ທ່ານຈະສະແຫວງຫາສິ່ງໃດກ່ອນໝູ່ໃນປີ 2025 ນີ້? ສະບາຍດີປີໃໝ່ພີ່ນ້ອງທຸກຄົນ, ຂໍຕ້ອນຮັບເຂົ້າສູ່ລາຍການ Hope Devotion ລາຍການທີ່ນຳຄວາມຫວັງ ແລະ ກຳລັງໃຈມາໃຫ້ທ່ານ. ມື້ນີ້ເຮົາຈະມາສຶກສາຖ້ອຍຄຳຂອງພະເຈົ້າຈາກພະຄຳມັດທາຍບົດ 6 ຂໍ້ 33. ຂໍໃຫ້ພີ່ນ້ອງໄດ້ມີໂອກາດຕິດຕາມ. ມັດທາຍບົດ 6 ຂໍ້ 33 ກ່າວວ່າດັ່ງນີ້, ແຕ່ກ່ອນອື່ນໝົດ ເຈົ້າທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລ້ວພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ພວກເຈົ້າ. ໃຫ້ພວກເຮົາໄດ້ຮ່ວມໃຈກັນອະທິຖານ. ຂ້າແດ່ພະເຈົ້າຢາເວ ອົງພະຜູ້ເປັນເຈົ້າ, ສັນລະເສີນພະອົງ. ຂອບຄຸນພະເຈົ້າຍັງໃຫ້ພວກຂ້ານ້ອຍມີຊີວິດໃນປີໃໝ່ປີ 2025 ນີ້. ເວລານີ້ພວກຂ້ານ້ອຍຈະສຶກສາຖ້ອຍຄຳຂອງພະເຈົ້າ. ຂໍເຊີນພະວິນຍານບໍລິສຸດຂອງພະເຈົ້ານຳພາພວກຂ້ານ້ອຍ, ໃຫ້ຄວາມເຂົ້າໃຈແກ່ພວກຂ້ານ້ອຍ, ສອນພວກຂ້ານ້ອຍໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ອີກຄັ້ງໜຶ່ງພີ່ນ້ອງ, ໃນປີໃໝ່ນີ້ ທ່ານຈະສະແຫວງຫາສິ່ງໃດກ່ອນໝູ່ໃນປີ 2025 ນີ້? ຂໍພະເຈົ້າຊ່ວຍພວກເຮົາຈະສະແຫວງຫາພະເຈົ້າ. ໃນພະຄຳຂອງພະເຈົ້າໃນຕອນນີ້ບອກໃຫ້ເຮົາສະແຫວງຫາສອງຢ່າງ. ອັນທຳອິດແມ່ນໃຫ້ເຮົາສະແຫວງຫາລາຊະອານາຈັກຂອງພະເຈົ້າ. ອັນທີສອງແມ່ນຄວາມຊອບທຳ. ລາຊະອານາຈັກຂອງພະເຈົ້າແມ່ນຫຍັງ ແລະ ຄວາມຊອບທຳຂອງພະເຈົ້າແມ່ນຫຍັງ? ເຮົາມາເບິ່ງນຳກັນເນາະ. ລາຊະອານາຈັກຂອງພະເຈົ້າເວົ້າເຖິງການປົກຄອງ ພີ່ນ້ອງ. ຖ້າວ່າລາຊະອານາຈັກໄທ ກໍແມ່ນເຈົ້າຊີວິດໄທເປັນຜູ້ປົກຄອງ. ຖ້າເວົ້າເຖິງລາຊະອານາຈັກອັງກິດ ກໍແມ່ນເຈົ້າຊີວິດອັງກິດເປັນຜູ້ຄອບຄອງ. ຖ້າເວົ້າເຖິງອານາຈັກຂອງມານຊາຕານ ກໍແມ່ນມານຊາຕານເປັນຜູ້ປົກຄອງ. ແລະ ຖ້າເວົ້າເຖິງລາຊະອານາຈັກສະຫວັນ ຫຼືວ່າລາຊະອານາຈັກຂອງພະເຈົ້າ ກໍແມ່ນພະເຈົ້າເປັນຜູ້ປົກຄອງ, ແມ່ນພະເຈົ້າເປັນຜູ້ຄຸ້ມຄອງ, ເປັນຜູ້ທີ່ຄອບຄອງດ້ວຍລິດອຳນາດອັນຍິ່ງໃຫຍ່ຂອງພະອົງ. ແລະ ເມື່ອອານາຈັກຂອງພະເຈົ້າມາສຳແດງເນາະ, ຖືກປາກົດອອກ, ເຮົາຈະສຳຜັດກັບລິດອຳນາດຂອງພະເຈົ້າ, ຈະມີການກັບໃຈໃໝ່, ການໄຖ່ໃຫ້ພົ້ນບາບ, ການປົດປ່ອຍ, ການຂັບໄລ່ຜີມານຮ້າຍ, ການຢຽວຢາຮັກສາ, ການທຳລາຍກິດຈະການຂອງມານຮ້າຍ, ການຖວາຍກຽດແດ່ພະເຈົ້າ ແລະ ຜູ້ທີ່ຢູ່ໃນອານາຈັກຂອງພະເຈົ້າ, ຜູ້ນັ້ນກໍຢູ່ໃນການປົກຄອງຂອງພະເຈົ້າ, ຢູ່ໃນການຊົງສະຖິດຂອງພະອົງ, ຢູ່ໃນການຄອບຄອງຂອງພະເຈົ້າເນາະ. ເວົ້າງ່າຍໆວ່າ ລາຊະອານາຈັກຂອງພະເຈົ້າແມ່ນການປົກຄອງຂອງພະເຈົ້າເນາະ, ແມ່ນການທີ່ເຮົາຢູ່ໃນການຄຸ້ມຄອງຂອງພະເຈົ້າ, ໃນການຄອບຄອງຂອງພະອົງ, ຢູ່ໃນການຊົງສະຖິດຂອງພະອົງນັ້ນເອງເນາະ. ສະນັ້ນມື້ນີ້ຂ້ານ້ອຍຢາກໃສ່ຫົວຂໍ້ວ່າ ຈົ່ງສະແຫວງຫາພະເຈົ້າກ່ອນ, ກໍຄືສະແຫວງຫາລາຊະອານາຈັກຂອງພະເຈົ້າ, ສະແຫວງຫາການຊົງສະຖິດຢູ່ຂອງພະອົງ. ໃຫ້ເຮົາໄດ້ສະແຫວງຫາການຊົງສະຖິດຢູ່ຂອງພະເຈົ້າຕະຫຼອດປີ 2025 ນີ້. ເພາະວ່າການຊົງສະຖິດຂອງພະເຈົ້ານັ້ນຈະນຳພະພອນຫຼາຍຢ່າງມາແກ່ຊີວິດຂອງເຮົາ. ບັດນີ້ອັນທີສອງທີ່ພະເຈົ້າໃຫ້ເຮົາສະແຫວງຫາຄືຄວາມຊອບທຳ. ຄວາມຊອບທຳແມ່ນຫຍັງພີ່ນ້ອງ? ຄວາມຊອບທຳແມ່ນຄວາມຖືກຕ້ອງ. ພະຄຳຂອງພະເຈົ້າເປັນຄວາມຈິງ. ພະຄຳຂອງພະເຈົ້າຄືຄວາມຖືກຕ້ອງ. ຖ້າເຮົາຈະສະແຫວງຫາຄວາມຊອບທຳຂອງພະເຈົ້າ ກໍຄືສະແຫວງຫາຖ້ອຍຄຳຂອງພະເຈົ້າ, ສະແຫວງຫາທີ່ຈະຮຽນຮູ້, ເຊື່ອຟັງ ແລະ ເຮັດຕາມຖ້ອຍຄຳຂອງພະເຈົ້າ. ໃຫ້ພະຄຳຂອງພະເຈົ້າຄອບຄອງ, ນຳພາການກະທຳຂອງເຮົາ. ເຮົາຈະແຍກຕົວອອກຈາກໂລກນີ້ ແລະ ດຳເນີນຊີວິດໃຫ້ຖືກຕ້ອງຕາມຖ້ອຍຄຳຂອງພະອົງ, ດຳເນີນຊີວິດໃນຄວາມບໍລິສຸດຂອງພະອົງ. ມີຊາຍຄົນໜຶ່ງພີ່ນ້ອງ, ລາວດຳເນີນຊີວິດໃນຄວາມຊອບທຳຂອງພະເຈົ້າ. ລາວສະແຫວງຫາອານາຈັກຂອງພະເຈົ້າ, ການປົກຄອງຂອງພະເຈົ້າ, ການຄອບຄອງຂອງພະອົງ ແລະ ລາວກໍໄດ້ຢູ່ໃນການຊົງສະຖິດຂອງພະເຈົ້າຕະຫຼອດເວລາ. ຊາຍຄົນນັ້ນແມ່ນໃຜ? ຊາຍຄົນນັ້ນສະແຫວງຫາພະເຈົ້າດ້ວຍຄວາມສັດຊື່, ກະຕືລືລົ້ນ, ສະແຫວງຫາທຸກວັນ, ລາວເຮັດແບບຕໍ່ເນື່ອງ, ລາວມີວິໄນໃນຊີວິດຂອງລາວ. ເຖິງແມ່ນວ່າຈະມີກົດໝາຍຫ້າມວ່າບໍ່ໃຫ້ສະແຫວງຫາພະເຈົ້າເນາະ, ຖ້າວ່າສະແຫວງຫາກໍຈະຕ້ອງຖືກຂ້າຕາຍ. ລາວກໍບໍ່ຢຸດທີ່ຈະສະແຫວງຫາພະເຈົ້າເນາະ. ຊາຍຄົນນັ້ນຊື່ວ່າດານີເອນ. ຖ້າພີ່ນ້ອງມີໂອກາດອ່ານໃນພະຄຳດານີເອນບົດທີ 6 ຂໍ້ 3 ເຖິງຂໍ້ທີ 10 ຈະເຫັນວ່າດານີເອນໄດ້ສະແຫວງຫາພະເຈົ້າດ້ວຍຄວາມຮ້ອນຮົນ. ເພິ່ນກໍໄດ້ຢູ່ໃນການຊົງສະຖິດຂອງພະເຈົ້າ ແລະ ເມື່ອເພິ່ນຢູ່ໃນການຊົງສະຖິດຂອງພະເຈົ້ານັ້ນ, ເຮົາຈະເຫັນວ່າຊີວິດຂອງດານີເອນເປັນຊີວິດທີ່ແຕກຕ່າງຈາກຄົນອື່ນເນາະ. ເມື່ອດານີເອນຢູ່ໃນການຊົງສະຖິດຂອງພະເຈົ້າ, ດານີເອນໄດ້ຮັບພະພອນຢ່າງມາກມາຍ. ເຮົາຈະມາເບິ່ງນຳກັນໃນທີ່ນີ້. ດານີເອນໄດ້ຮັບພະພອນພິເສດທີ່ມາຈາກພະເຈົ້າເນາະ, ຄືເພິ່ນມີຄວາມສາມາດພິເສດ, ເພິ່ນສາມາດທີ່ຈະແປຄວາມຝັນໄດ້ເນາະ. ຄວາມຝັນທີ່ຍາກທີ່ປະໂລຫິດຫຼາຍຄົນບໍ່ສາມາດແປໄດ້ໃຫ້ກັບກະສັດ, ແຕ່ເພິ່ນສາມາດແປໄດ້. ໃນດານີເອນບົດ 6 ຂໍ້ 3 ດານີເອນມີສະຕິປັນຍາສະຫຼຽວສະຫຼາດ, ເພິ່ນເຮັດວຽກໄດ້ດີກວ່າຄົນອື່ນໆ. ແລ້ວກໍໃນດານີເອນບົດ 6 ຂໍ້ 4 ເພິ່ນປະສົບຜົນສຳເລັດໃນຊີວິດ, ວຽກງານຂອງເພິ່ນດີຫຼາຍຈົນບໍ່ມີຈຸດໃດໃຫ້ຈັບຜິດໄດ້ເນາະ, ເຮົາຈະເຫັນໃນທີ່ນີ້. ນອກຈາກນັ້ນແລ້ວ, ຖ້າພີ່ນ້ອງໄດ້ມີໂອກາດອ່ານໃນພະຄຳດານີເອນເນາະ, ໃນຊີວິດຂອງດານີເອນ, ພີ່ນ້ອງຈະເຫັນວ່າດານີເອນເປັນຄົນໜຶ່ງທີ່ໄດ້ຮັບພະພອນທີ່ມາຈາກພະເຈົ້າຢ່າງມາກມາຍ, ຍ້ອນເພິ່ນໄດ້ຢູ່ໃນການຊົງສະຖິດຂອງພະເຈົ້າ, ຍ້ອນເພິ່ນສະແຫວງຫາພະເຈົ້າກ່ອນເນາະ, ໄດ້ນຳພະພອນຫຼາຍຢ່າງມາສູ່ຊີວິດຂອງເພິ່ນ, ຄືເພິ່ນຈະເລີນຮຸ່ງເຮືອງ, ເພິ່ນສຸຂະພາບດີເນາະ, ຈົນຮັບໃຊ້ ມີອາຍຸຍືນຍາວ, ຈົນຮັບໃຊ້ກະສັດສີ່ສະໄໝເນາະ, ສີ່ອົງ, ຮັບໃຊ້ກະສັດດາຣິອຸສ, ກະສັດໄຊຣັສ, ກະສັດເຊເຊັດ ແລະ ກະສັດອີກອົງໜຶ່ງເນາະ. ໃນດານີເອນບົດ 6 ຂໍ້ 28 ນັ້ນເນາະ ໄດ້ບອກເຮົາວ່າ ດານີເອນນີ້ໄດ້ຮັບກຽດຫຼາຍເນາະ, ໄດ້ຮັບກຽດຫຼາຍແນວໃດ? ເບິ່ງ ເຮົາຈະອ່ານໃນດານີເອນບົດ 6 ຂໍ້ທີ 28 ໃຫ້ພີ່ນ້ອງຟັງເນາະ. ຕໍ່ມາດານີເອນໄດ້ຮັບຕຳແໜ່ງອັນສຳຄັນຫຼາຍຕຳແໜ່ງໃນລາຊະການຂອງກະສັດດາຣິອຸສ ແລະ ໃນລາຊະການຂອງກະສັດໄຊຣັສຄົນເປີເຊຍເນາະ. ໃນສະໄໝນັ້ນ ເພິ່ນໄດ້ແຕ່ງຕັ້ງເຈົ້າແຂວງ 120 ຄົນ, ແຕ່ວ່າມີສາມຄົນທີ່ເປັນຜູ້ກວດກາລາຊະການແຜ່ນດິນຂອງກະສັດ. ແລະ ດານີເອນຖືກເລືອກໃຫ້ເປັນຜູ້ຮັບຜິດຊອບບໍລິຫານທົ່ວຈັກກະພົບ. ຖືວ່າເພິ່ນເປັນຜູ້ໜຶ່ງທີ່ຢູ່ໃນຕຳແໜ່ງທີ່ສູງຫຼາຍ. ພີ່ນ້ອງ, ຖ້າວ່າເຮົາດຳເນີນຊີວິດສະແຫວງຫາພະເຈົ້າກ່ອນໃນຕະຫຼອດປີ 2025 ນີ້, ຂ້ານ້ອຍເຊື່ອເຫຼືອເກີນວ່າຊີວິດຂອງເຮົາຈະໄດ້ຮັບພະພອນເໝືອນຢ່າງດານີເອນເນາະ. ນອກຈາກນັ້ນແລ້ວ, ເຮົາຈະເຫັນວ່າດານີເອນເປັນທີ່ຮັກຂອງນາຍ ໃນດານີເອນບົດ 6 ຂໍ້ 16 ເຖິງຂໍ້ 20. ເວລາທີ່ເພິ່ນເຮັດວຽກດີຫຼາຍ, ເປັນທຳມະດາພີ່ນ້ອງ, ເວລາເຮົາເຮັດວຽກດີເນາະ, ເຮັດວຽກດີ ກໍຈະມີຄົນອິດສາເຮົາ ຄືກັນກັບດານີເອນ, ເມື່ອເພິ່ນເຮັດວຽກດີຫຼາຍເນາະ, ບັນດາເຈົ້າແຂວງ 120 ຄົນກໍອິດສາເພິ່ນ ທີ່ເພິ່ນຖືກເລືອກໃຫ້ເປັນຜູ້ທີ່ບໍລິຫານທົ່ວຈັກກະພົບ. ເຂົາເຈົ້າບໍ່ສາມາດທີ່ຈະຊອກຫາຈັບຜິດດານີເອນໄດ້. ເຂົາເຈົ້າກໍເລີຍວ່າ ເຮົາບໍ່ສາມາດຊອກຫາຈຸດຜິດໃນຊີວິດຂອງດານີເອນໄດ້ ນອກຈາກຈະຈັບຜິດໃນເລື່ອງກົດບັນຍັດຂອງລາວນັ້ນ. ເພາະດານີເອນອະທິຖານຫາພະເຈົ້າວັນລະສາມຄັ້ງ. ສະນັ້ນ ພວກເຈົ້າແຂວງກໍເລີຍລົມກັນວ່າ ຈັ່ງຊີ້ ໃຫ້ພວກເຮົາໄປບອກກະສັດວ່າ ໃນ 30 ວັນນີ້ໃຫ້ອອກກົດໝາຍວ່າ ບໍ່ໃຫ້ຜູ້ໃດຂໍສິ່ງໃດຈາກພະອື່ນໃດ ນອກຈາກຂໍຈາກກະສັດ. ຜູ້ໃດຂໍຈາກພະອົງອື່ນເນາະ ນອກຈາກຂໍຈາກກະສັດ, ຜູ້ນັ້ນຈະຖືກຖິ້ມໂຍນລົງໃນຖ້ຳສິງ. ດັ່ງນັ້ນ ພວກເຂົາຈຶ່ງໄປຫາກະສັດ ແລະ ກໍໄດ້ອອກເປັນກົດລະບຽບເຊັນອອກມາຄັກແນ່. ເມື່ອເປັນດັ່ງນັ້ນ, ດານີເອນໄດ້ຍິນວ່າມີກົດໝາຍຫ້າມບໍ່ໃຫ້ຂໍສິ່ງໃດຈາກພະຕົນໃດ ນອກຈາກຂໍຈາກກະສັດເທົ່ານັ້ນເນາະ. ດັ່ງທີ່ເພິ່ນເຄີຍເຮັດຜ່ານມາເນາະ, ຢູ່ທີ່ຫ້ອງຊັ້ນເທິງນັ້ນ ດານີເອນໄດ້ໄຂປະຕູປ່ອງຢ້ຽມໄວ້ສາມປ່ອງເນາະ, ປ່ອງຢ້ຽມນັ້ນໄດ້ປິ່ນໃສ່ໜ້ານະຄອນເຢຣູຊາເລັມ. ດັ່ງທີ່ເພິ່ນເຄີຍເຮັດຜ່ານມາເນາະ, ເພິ່ນໄດ້ຄຸເຂົ່າລົງຢູ່ທີ່ປ່ອງຢ້ຽມນັ້ນ, ເພິ່ນໄດ້ພາວະນາອະທິຖານໂມທະນາຂອບພະຄຸນພະເຈົ້າວັນລະສາມເທື່ອ, ດັ່ງທີ່ເພິ່ນເຄີຍເຮັດຜ່ານມາ. ພີ່ນ້ອງ, ເຖິງແມ່ນວ່າຈະມີກົດໝາຍຫ້າມກໍຕາມ, ແຕ່ວ່າດານີເອນກໍຍັງບໍ່ລົດລະໃນການທີ່ຈະສະແຫວງຫາພະເຈົ້າເນາະ, ຍ້ອນເພິ່ນຮັກພະເຈົ້າຫຼາຍ. ເພິ່ນບໍ່ເຄີຍທີ່ຈະມີສິ່ງໃດເປັນອຸປະສັກຂອງເພິ່ນ. ພີ່ນ້ອງ, ປີ 2025 ນີ້ຈະເປັນການດີຫຼາຍ ຖ້າເຮົາຈະເລີ່ມຕົ້ນທີ່ຈະສະແຫວງຫາພະເຈົ້າເໝືອນກັນກັບດານີເອນ. ຊີວິດຂອງເຮົາຈະເປັນຊີວິດທີ່ໄດ້ຮັບພະພອນເໝືອນກັນກັບຊີວິດຂອງດານີເອນ. ນອກຈາກນັ້ນແລ້ວ, ດານີເອນເປັນທີ່ຮັກຂອງນາຍເນາະ. ຕໍ່ມາດານີເອນກໍໄດ້ຮັບຄວາມໄວ້ເນື້ອເຊື່ອໃຈໃຫ້ເປັນຜູ້ບໍລິຫານລາຊະການແຜ່ນດິນທົ່ວຈັກກະພົບ, ໄດ້ຮັບການປົກປ້ອງຄຸ້ມຄອງຈາກພະເຈົ້າເນາະ. ເມື່ອເພິ່ນບໍ່ໄດ້ປະຕິບັດຕາມກົດລະບຽບທີ່ບອກວ່າບໍ່ໃຫ້ຂໍສິ່ງໃດຈາກພະຕົນໃດນອກຈາກຂໍຈາກກະສັດ, ເພິ່ນຂໍຈາກພະເຈົ້າທຸກວັນ ວັນລະສາມຄັ້ງ. ເມື່ອເຂົາມາເຫັນເນາະ, ເຂົາກໍເລີຍຈັບດານີເອນລົງໄປໃນຖ້ຳສິງ ເພື່ອໃຫ້ສິງທີ່ຈະກິນ. ແຕ່ຍ້ອນເພິ່ນຢູ່ໃນການຊົງສະຖິດຂອງພະເຈົ້າ, ພະເຈົ້າໄດ້ຄຸ້ມຄອງເພິ່ນໂດຍໃຫ້ເທວະດາມາອັດປາກສິງໄວ້ ແລະ ດານີເອນກໍປອດໄພເນາະ. ແລະ ເມື່ອກະສັດເຫັນແນວນັ້ນ, ກະສັດກໍສັ່ງໃຫ້ດຶງດານີເອນຂຶ້ນມາ, ດານີເອນກໍປອດໄພເນາະ, ບໍ່ໄດ້ມີອັນຕະລາຍໃດໆເກີດຂຶ້ນກັບດານີເອນ. ແລະ ກໍໃນຕໍ່ມາອີກ, ເຮົາຈະເຫັນວ່າເມື່ອດານີເອນຢູ່ໃນການຊົງສະຖິດຂອງພະເຈົ້ານັ້ນ, ພະເຈົ້າຄຸ້ມຄອງດານີເອນຢູ່ສະເໝີເນາະ. ຊີວິດຂອງເພິ່ນນັ້ນເປັນຊີວິດທີ່ຢູ່ໃນພະພອນຂອງພະເຈົ້າ, ຢູ່ໃນການຄຸ້ມຄອງ, ຢູ່ໃນການຊົງສະຖິດຂອງພະອົງ ແລະ ດານີເອນໄດ້ຖວາຍກຽດແດ່ພະເຈົ້າ ໃນດານີເອນບົດທີ 6 ຂໍ້ 25 ເຖິງ 27 ເນາະ. ກະສັດໄດ້ສັ່ງວ່າ, ເຮົາຂໍສັ່ງໃຫ້ທຸກຄົນທົ່ວອານາຈັກຂອງເຮົາ ຈົ່ງເຄົາລົບຢຳເກງຕໍ່ໜ້າພະເຈົ້າຂອງດານີເອນ. ພະອົງເປັນພະເຈົ້າອົງຊົງຊີວິດຢູ່ ແລະ ພະອົງປົກຄອງຕະຫຼອດໄປ. ອານາຈັກຂອງພະອົງຈະບໍ່ຖືກທຳລາຍເລີຍ, ລິດອຳນາດຂອງພະອົງຈະບໍ່ສິ້ນສຸດໄປຈັກເທື່ອ. ພະອົງເປັນພະຜູ້ຊ່ວຍ ແລະ ກອບກູ້ເອົາຊີວິດຂອງເຮົາ. ພະອົງກະທຳສິ່ງໜ້າງຶດງໍ້ ແລະ ການອັດສະຈັນທັງສິ້ນ ໃນສະຫວັນ ແລະ ໃນແຜ່ນດິນໂລກກໍດີ. ພະອົງຊ່ວຍດານີເອນໃຫ້ພົ້ນຈາກຝູງສິງໄດ້. ເຫັນບໍ່ພີ່ນ້ອງ? ອັນນີ້ແມ່ນຄຳເວົ້າຂອງກະສັດ. ເມື່ອເຮົາສະແຫວງຫາພະເຈົ້າກ່ອນ, ເຮົາຈະໄດ້ຢູ່ໃນການຄຸ້ມຄອງ, ການປົກປ້ອງທີ່ມາຈາກພະເຈົ້າ. ເຮົາຢູ່ໃນການຊົງສະຖິດຂອງພະເຈົ້າ, ພະເຈົ້າຈະເບິ່ງແຍງຊີວິດຂອງເຮົາເນາະ ແລະ ພະເຈົ້າຈະໄດ້ຮັບກຽດໃນຊີວິດຂອງເຮົາ. ຍັງມີອີກຫຼາຍຄົນໃນພະຄຳພີພີ່ນ້ອງ ທີ່ເຂົາເຈົ້າຢູ່ໃນການຊົງສະຖິດຂອງພະເຈົ້າ, ເຮັດໃຫ້ຊີວິດຂອງເຂົາເຕັມລົ້ນດ້ວຍພະພອນທີ່ມາຈາກພະເຈົ້າ. ພະເຈົ້າສາມາດປ່ຽນສິ່ງຮ້າຍໃຫ້ກາຍເປັນສິ່ງທີ່ດີໄດ້ເນາະ. ພະອົງນຳພວກເຮົາໃຫ້ຜ່ານທຸກບັນຫາໄປໄດ້. ຕົວຢ່າງຊີວິດຂອງໂຢເຊບບໍ, ນາທານບໍ, ໝູ່ຂອງດານີເອນເນາະ, ມໍເດກາຍ, ເປໂຕ, ໂຢຮັນ, ສະເຕຟາໂນ, ໂປໂລ, ເດໂບຣາ, ເອສເທີ, ມາລີ ແລະ ລີເດຍ. ມີຫຼາຍຄົນ. ຄົນເຫຼົ່ານີ້ ພະເຈົ້າກ່າວກັບເຂົາວ່າແນວໃດ? ພະເຈົ້າກ່າວກັບເຂົາວ່າ ເຂົາສາມາດສູ້ກັບທຸກສິ່ງໄດ້ ໂດຍພະເຈົ້າຜູ້ຊົງຊູກຳລັງຂອງເຂົາ. ພີ່ນ້ອງເໝືອນກັນ, ພີ່ນ້ອງ, 2025 ນີ້ຈະມີບັນຫາຫຼາຍຢ່າງເກີດຂຶ້ນແນ່ນອນໃນຊີວິດຂອງເຮົາ. ສະນັ້ນ ຂໍໃຫ້ເຮົາຜ່ານບັນຫາເຫຼົ່ານັ້ນໄປໄດ້ດ້ວຍການຊົງນຳຂອງພະເຈົ້າ. ເຮົາຈະຜ່ານໄປໄດ້ຢ່າງລາບລື່ນດ້ວຍການທີ່ເຮົາຝາກຊີວິດຂອງເຮົາສະແຫວງຫາພະເຈົ້າກ່ອນໃນປີ 2025 ນີ້ ຢູ່ໃນການຊົງສະຖິດຂອງພະອົງ ແລະ ເຮົາຈະຜ່ານບັນຫາຕ່າງໄປໄດ້. ກ່ອນເຮົາຈະຈາກກັນ, ຢາກຖາມວ່າເຮັດແນວໃດເຮົາຈະໄດ້ຢູ່ໃນການຊົງສະຖິດຂອງພະເຈົ້າ? ເຮັດແນວໃດພີ່ນ້ອງເຮົາຈະຢູ່ໃນການຊົງສະຖິດ, ການນຳພາຂອງພະເຈົ້າຕະຫຼອດປີ 2025 ນີ້? ຂ້ານ້ອຍວ່າມີຫຼາຍຢ່າງເນາະ. ໃນທີ່ນີ້ເຮົາຈະເວົ້າວ່າສີ່ຢ່າງຊະ. ເອົາງ່າຍໆ ມີສີ່ຢ່າງເປັນຢ່າງໜ້ອຍໃນການທີ່ເຮັດໃຫ້ເຮົາສາມາດທີ່ຈະຢູ່ໃນການຊົງສະຖິດຂອງພະເຈົ້າໄດ້. ອັນທີໜຶ່ງ ໃຫ້ເຮົາຢຳເກງພະເຈົ້າ, ໃຫ້ພະເຈົ້າເປັນທີໜຶ່ງ. ໃຫ້ເຮົາສະແຫວງຫາພະເຈົ້າທຸກວັນສ່ວນຕົວເນາະ, ຜ່ານການເຝົ້າດ່ຽວ, ອ່ານພະຄຳພີ, ສຶກສາຖ້ອຍຄຳຂອງພະອົງ, ອະທິຖານ ຫຼືວ່າຜ່ານການສຶກສາພະຄຳພີຮ່ວມກັນກັບຜູ້ອື່ນເນາະ. ຄຣິສຕຽນຄວນມີກຸ່ມມີໜ່ວຍເນາະ, ຄວນໄປນະມັດສະການພະເຈົ້າຢູ່ໂບດ. ເ ຮົາສະແຫວງຫາພະຄຳຂອງພະອົງ, ເຮັດຕາມພະຄຳນັ້ນ. ໂຢຮັນບົດ 14 ຂໍ້ 15 ຖ້າພວກເຈົ້າຮັກເຮົາ, ພວກເຈົ້າກໍຈະເຊື່ອຟັງກົດບັນຍັດຂອງເຮົາ. ແລະ ຂໍ້ທີ 21 ຜູ້ທີ່ມີກົດບັນຍັດຂອງເຮົາ ແລະ ເຊື່ອຟັງກົດບັນຍັດນັ້ນ, ແມ່ນຜູ້ນັ້ນແຫຼະທີ່ຮັກເຮົາ. ພະບິດາຂອງເຮົາຈະຮັກຜູ້ນັ້ນ ແລະ ເຮົາຈະຮັກເຂົາເໝືອນກັນ, ທັງຈະປາກົດຕົວເຮົາໃຫ້ແກ່ພວກເຂົາ. ເຫັນບໍ່ພີ່ນ້ອງ? ຖ້າເຮົາຮັກພະເຈົ້າ, ເຮົາຕ້ອງມີພະຄຳຂອງພະເຈົ້າ ແລະ ເມື່ອເຮົາມີພະຄຳຂອງພະເຈົ້າ, ພະເຈົ້າຈະປາກົດພະອົງແກ່ເຮົາ, ໝາຍຄວາມວ່າເຮົາຈະສຳຜັດພະເຈົ້າ ແລະ ເຮົາຈະຢູ່ໃນການຊົງສະຖິດຂອງພະອົງ. ແລະ ຂໍ້ທີສອງ ເຮັດແນວໃດເຮົາຈະຢູ່ໃນການຊົງສະຖິດຂອງພະເຈົ້າໄດ້? ນອກຈາກຢຳເກງພະເຈົ້າ, ໃຫ້ພະເຈົ້າເປັນທີ່ໜຶ່ງແລ້ວ, ເຮົາຕ້ອງບໍ່ດຳເນີນຊີວິດໃນຄວາມບາບ, ພີ່ນ້ອງ, ຢູ່ໃນຄວາມຊອບທຳຂອງພະເຈົ້າ, ເໝືອນກັນກັບໂຢເຊັບເນາະ. ເມື່ອລາວຮູ້ວ່າລາວຈະບໍ່ໄຫວ, ບໍ່ສາມາດທີ່ຈະເຮັດບາບຕໍ່ສູ້ພະເຈົ້າເນາະ, ລາວກໍເລີຍແລ່ນໜີຈາກຄວາມບາບ. ໃຫ້ພວກເຮົາຈະເປັນເໝືອນໂຢເຊັບ, ບໍ່ດຳເນີນຊີວິດໃນຄວາມບາບ. ໃນພະຄຳມີກາບົດ 6 ຂໍ້ 6 ເຖິງຂໍ້ 8 ພະເຈົ້າກ່າວວ່າເນາະ, ເມື່ອເຮົາມານະມັດສະການຂັບໄຫວ້ພະເຈົ້ານີ້, ພະເຈົ້າຕ້ອງການໃດ? ຕ້ອງການເຄື່ອງຖວາຍບູຊາ, ນ້ຳມັນມະກອກເທດອັນບໍ່ມີສິ້ນສຸດບໍ ທີ່ເຮົາຈະເອົາມາຖວາຍແກ່ພະເຈົ້າ? ຫຼືວ່າລູກແກະເປັນພັນເປັນໝື່ນໂຕບໍ? ພະເຈົ້າກ່າວໃນມີກາບົດ 6 ເນາະ, ຂໍ້ 6 ເຖິງຂໍ້ 8 ກ່າວວ່າ ສິ່ງທີ່ພະເຈົ້າຕ້ອງການມີດັ່ງນີ້ ຄືສະແດງຄວາມຮັກໝັ້ນຄົງຕໍ່ພະເຈົ້າ, ໃຊ້ຊີວິດໃນຄວາມສາມັກຄີທຳກັບພະເຈົ້າດ້ວຍຄວາມຖ່ອມໃຈເນາະ, ເຮັດໃນສິ່ງທີ່ຖືກຕ້ອງ. ຂໍພະເຈົ້າຊ່ວຍເຮົາ 2025 ນີ້ ເຮົາຈະເຮັດໃນສິ່ງທີ່ຖືກຕ້ອງ, ເຮົາຈະດຳເນີນຊີວິດໃນຄວາມສາມັກຄີທຳກັບພະເຈົ້າດ້ວຍຄວາມຖ່ອມໃຈ, ເຮົາຈະສະແດງຄວາມຮັກໝັ້ນຄົງທີ່ມີຕໍ່ພະເຈົ້າ, ເພາະພະອົງບໍ່ປາດຖະໜາເຄື່ອງບູຊາເນາະ, ແຕ່ພະອົງປາດຖະໜາຄວາມເມດຕາ, ປາດຖະໜາຫົວໃຈຂອງເຮົາ. ອັນທີສາມ ເຮັດແນວໃດເຮົາຈະຢູ່ໃນການຊົງສະຖິດຂອງພະເຈົ້າໄດ້? ນອກຈາກຢຳເກງພະເຈົ້າ, ໃຫ້ພະເຈົ້າເປັນທີ່ໜຶ່ງ, ບໍ່ດຳເນີນຊີວິດໃນຄວາມບາບແລ້ວ, ເຮົາຕ້ອງໄວ້ວາງໃຈໃນພະເຈົ້າ. ໃນພະຄຳດານີເອນບົດ 6 ຂໍ້ 23 ເພາະດານີເອນໄວ້ວາງໃຈໃນພະເຈົ້າ, ເພິ່ນຈຶ່ງໄດ້ຮັບການຊ່ວຍກູ້ໃຫ້ພົ້ນຈາກປາກສິງ. ຊີວິດຂອງເຮົາຈະພົ້ນຈາກບັນຫາຕ່າງໆ, ວິກິດຕ່າງໆໃນ 2025 ນີ້ ເມື່ອເຮົາໄວ້ວາງໃຈໃນພະເຈົ້າ. ອັນສຸດທ້າຍພີ່ນ້ອງ, ຍອມອຸທິດຕົນ, ກະຕືລືລົ້ນ, ຫິວກະຫາຍການຊົງສະຖິດຢູ່ຂອງພະເຈົ້າ, ມີວິໄນຝ່າຍວິນຍານ, ຕໍ່ສູ້ດ້ວຍຄວາມເຊື່ອ, ຄວບຄູ່ໄປດ້ວຍຄວາມຕັ້ງໃຈທີ່ໝັ້ນຄົງ ໃນການຕໍ່ຕ້ານຊາຕານ, ຕໍ່ຕ້ານບາບ ແລະ ສັງຄົມທີ່ເສື່ອມຊາມ. ພີ່ນ້ອງ, ຕັ້ງແຕ່ຄາວໂຢຮັນບັບຕິສໂຕເປັນຕົ້ນມາຮອດປັດຈຸບັນນີ້, ລາຊະອານາຈັກຂອງພະເຈົ້າກໍເປັນທີ່ຍາດຊິງ. ຜູ້ໃດທີ່ມີໃຈຮຸນແຮງ, ຜູ້ນັ້ນກໍສາມາດຍາດຊິງເອົາໄດ້. ແລະ ໃນພະຄຳພະນິມິດບົດ 3 ຂໍ້ 15 ເຖິງ 16 ເຮົາຮູ້ຈັກການກະທຳຂອງເຈົ້າ, ເຈົ້າບໍ່ຮ້ອນບໍ່ເຢັນ, ເຈົ້າພຽງແຕ່ອຸ່ນໆ, ເຮົາຈະຄາຍເຈົ້າອອກຈາກປາກຂອງເຮົາ. ຄຳວ່າຄາຍເຈົ້າອອກຈາກປາກຂອງເຮົາ ໝາຍຄວາມວ່າຫຍັງ? ໝາຍຄວາມວ່າພະເຈົ້າຈະບໍ່ໄດ້ໃຫ້ເຮົາຢູ່ໃນການຊົງສະຖິດຂອງພະອົງ, ຢູ່ໃນການຄຸ້ມຄອງໃນພະພອນຂອງພະອົງ. ພີ່ນ້ອງ, ຢ່າໃຫ້ເຮົາເປັນພຽງອຸ່ນໆເທົ່ານັ້ນ. ປີ 2025 ນີ້ ເຮົາກະຕືລືລົ້ນ, ໃຫ້ເຮົາຫິວກະຫາຍຫາພະເຈົ້າ, ຊອກຫາພະເຈົ້າ, ສະແຫວງຫາພະອົງ. ຖ້າເຮົາຫິວກະຫາຍ, ເຮົາຈະພົບພະອົງແນ່ນອນ. ສະນັ້ນ ໃນພະຄຳເຢເຣມີຍາບົດທີ 29 ຂໍ້ 13 ຝາກໄວ້ກັບພີ່ນ້ອງເປັນຂໍ້ສຸດທ້າຍສຳລັບມື້ນີ້. ເຢເຣມີຍາບົດ 29 ຂໍ້ 13 ຖ້າພວກເຈົ້າຊອກຫາເຮົາຢ່າງໝົດຈິດໝົດໃຈ, ພວກເຈົ້າກໍຈະພົບເຮົາແທ້ໆ. ຖ້າພີ່ນ້ອງຊອກຫາພະເຈົ້າຢ່າງໝົດຈິດໝົດໃຈ, ພີ່ນ້ອງຈະພົບພະອົງ. 2025 ນີ້ ຂໍໃຫ້ເປັນປີແຫ່ງພະພອນ, ເປັນປີແຫ່ງພະຄຸນ, ເປັນປີທີ່ເຮົາຈະສະແຫວງຫາພະເຈົ້າກ່ອນ, ເປັນປີທີ່ເຮົາຈະພົບກັບພະເຈົ້າຫຼາຍຍິ່ງຂຶ້ນ, ເຮົາຈະຮັກພະເຈົ້າຫຼາຍຍິ່ງຂຶ້ນ ແລະ ເຮົາຈະຢູ່ໃນການຊົງສະຖິດຂອງພະອົງ. ໃຫ້ເຮົາຮ່ວມໃຈກັນອະທິຖານ. ຂ້າແດ່ພະເຈົ້າຢາເວ ອົງພະຜູ້ເປັນເຈົ້າ, ຂໍພະເຈົ້າຊ່ວຍພວກຂ້ານ້ອຍດ້ວຍ. ພວກຂ້ານ້ອຍອາດຈະສະແຫວງຫາຫຼາຍຢ່າງໃນປີຜ່ານມາ, ແຕ່ປີ 2025 ນີ້ ພວກຂ້ານ້ອຍຕັ້ງໃຈຢາກສະແຫວງຫາພະອົງກ່ອນ. ພວກຂ້ານ້ອຍຈະໃຫ້ພະອົງເປັນທີ່ໜຶ່ງ, ພວກຂ້ານ້ອຍຈະໃຫ້ພະອົງເປັນຜູ້ທີ່ມີຄວາມສຳຄັນໃນຊີວິດຂອງພວກຂ້ານ້ອຍ. ພວກຂ້ານ້ອຍຈະໄວ້ວາງໃຈໃນພະອົງ, ພວກຂ້ານ້ອຍຈະບໍ່ດຳເນີນຊີວິດໃນຄວາມບາບ ແລະ ຂໍຊ່ວຍພວກຂ້ານ້ອຍທີ່ຈະສະແຫວງຫາພະອົງດ້ວຍຄວາມກະຕືລືລົ້ນ, ດ້ວຍການມີວິໄນໃນຊີວິດ, ເຮັດແບບຕໍ່ເນື່ອງ, ສະແຫວງຫາພະອົງທຸກວັນ. ຂໍຊ່ວຍພວກຂ້ານ້ອຍຈະເຮັດສິ່ງເຫຼົ່ານີ້ໄດ້ໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ.